ຄຸນຍາຍຖືໄມ້ກວາດ ກວາດໃບຕອງ ກວາດຄູ່ມື້ ຫຼົ່ນຄູ່ມື້ ຊ່ວງນີ້ໃບໄມ້ຫຼົ່ນ. ສະບາຍດີເດີພີ່ນ້ອງຈ໋າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍເດີພີ່ນ້ອງ. ມື້ນີ້ອາກາດຄຶ້ມ ລົມໜາວເຢັນໆ ພີ່ນ້ອງ. ຝົນຕົກທາງອື່ນເນາະ ລຸ້ນມື້ວານວ່າຝົນຊິຕົກກໍບໍ່ຕົກພີ່ນ້ອງ. ແຕ່ວ່າລົມມື້ນີ້ນະ ມື້ຄືນນີ້ກໍລົມ ລົມແຮງໆ ພີ່ນ້ອງ ສັງກະສີເຮືອນຈົນຊິຄຸ. ອາລິດນະຖືກໃຈ ນອນສະບາຍ ຄັນອາກາດເຢັນຈັ່ງຊີ້ນະ. ນອນອີກແຫຼະ ຕື່ນມານອນອີກແລ້ວ ກິນນົມແລ້ວ. ງານຂອງຄຸນຍາຍໃນແຕ່ລະວັນ. ໃບໄມ້ມັນຫຼົ່ນ ມັນກົກໄມ້ຫຼາຍບ່ອນໜ້າຄອກໝູນີ້. ໃບຕອງກຸ້ງພີ່ນ້ອງ ພຸ້ນ ລາວຫາເກັບໃບຕອງໃສ່ກະສອບ. ເບິ່ງແດ່ ໝາກມ່ວງ ອັນນີ້ເປັນໝາກມ່ວງແອັບເປິ້ນເດ້ພີ່ນ້ອງ ປີນີ້ເປັນດົກເນາະ. ໃນເຮືອນສາວລອຍນີ້ກະໝາກມ່ວງສາມລະດູ ແລ້ວກະເປັນຫຼາຍໝາກຢູ່ໃດ໋ພີ່ນ້ອງ. ປູກປີທຳອິດເນາະ ກະຖືວ່າພໍຊື້ຕົ້ນໃຫຍ່ເດ້ພີ່ນ້ອງ ມັນກະເລີຍໄດ້ເປັນຫຼາຍໝາກ. ເຮົາຊື້ຕົ້ນໃຫຍ່ເລີຍ ມັນຈັ່ງບໍ່ໄດ້ຖ້າຫຼາຍປີຫັ້ນນະເນາະ. ພາມາເບິ່ງງານປະຈຳບ່າວອອຍພີ່ນ້ອງ. ໂອ້ຍ ໄຄແນ່ພີ່ນ້ອງ ໝູເຊົາເຈັບທ້ອງແລ້ວ. ປາຍເພິ່ນເກືອຜູ້ດຽວ ຊ່ວງສາວລອຍເຮັດບໍ່ໄດ້ ແຕ່ເກົ່າສາວລອຍເກືອນຳ. ເກືອໝູພີ່ນ້ອງ ມັນຍໍຫົວອາຫານນີ້ບໍ່ແມ່ນຂອງງ່າຍເດ້ພີ່ນ້ອງ. ໂອ້ຍ ຂະໜາດຂ້ອຍ ຍໍຈົນສາວລອຍໄປບໍ່ໄດ້ເລີຍ. ເພາະວ່າໝູມັນກິນຫຼາຍເດ້ ມັນກິນມື້ລະສອບກໍໄດ້. ເປັນເວນເປັນກຳ ບາດນີ້ຊິໄດ້ໄປຫາໝໍ ມື້ອື່ນນີ້ນະຊິໄດ້ໄປຫາໝໍ ບໍ່ທັນໄດ້ເຊົາບາດນີ້ ເພາະເຮົາເຮັດວຽກໜັກ. ເວົ້າໃຫ້ FC ດ່າສາວລອຍອີກແລ້ວ ຢາກດ່າ ດ່າກໍຍອມຮັບພີ່ນ້ອງ. ເກືອໝູຈ້າ ເພາະວ່າຜ້າຕັງອອກວ່າລົມໜາວກະດອກກະເດຍ. ໂອ້ຍ ຍາດກັນກິນ. ເຮີ້ຍ ຖອກອອກຮາງນີ້ໃຫ້ມັນໄດ້ກິນເບິດສອງຮາງ ໂອ້ຍ. ໝູຫັ້ນກະໄດ້ເດືອນໜຶ່ງພີ່ນ້ອງ ເອົາອອກຂຸນນະ ເດືອນໜຶ່ງບໍ່ເຮີ້ຍ? ເດືອນໜ້ອຍໆ ເດືອນປາຍນີ້ ເດືອນປາຍ ເດືອນປາຍ. ເດ້ ໂຕນີ້ເຈັບທ້ອງນີ້ເຮີ້ຍ ໂຕປິ່ນກົ້ນຫາຂ້ອຍນີ້ ມັນຫຼາຍໂຕແລ້ວ ເບິ່ງຍາກ ມັນເບິ່ງຍາກພີ່ນ້ອງ. ມັນຫາກະຊິເລີ່ມຊັດນີ້ແຫຼະ ເພາະວ່າມັນເບິ່ງຍາກ ກະຄືຄອກມັນແຄບ. ແມ່ນ ບາງທີເຮົາບໍ່ຮູ້ວ່າໂຕໃດເຈັບທ້ອງ ເພາະວ່າມັນນອນເຕັງຂີ້ມັນນະ ແລະ ສາເຫດທີ່ເຂົາເຮັດຄອກກວ້າງນະພີ່ນ້ອງ ຄືໃຊ້ດູແລງ່າຍ ມີບ່ອນນອນ. ແມ່ນ ຄອກມັນຊິບໍ່ເປື້ອນ ຄັນຄອກກວ້າງ ແຕ່ສ່ວນຫຼາຍເຂົາກໍຊິນີ້ພີ່ນ້ອງ ສ່ວນຫຼາຍເຂົາຊິບໍ່ເນັ້ນຂຸນແບບຄອກຫຼາຍ ເພິ່ນບໍ່ເນັ້ນຫຼາຍໂຕແໝ ເຂົາຊິແຍກ. ໝູມັນບໍ່ແມ່ນລຸ້ນ ອັນ ໝູມັນບໍ່ສ່ຳກັນແຕ່ເກີດພຸ້ນແຫຼະພີ່ນ້ອງ ມີຕົວນ້ອຍຕົວໃຫຍ່ເດ້ ມັນກໍເລີຍເປັນຈັ່ງຊີ້. ໂຕນີ້ຍັງກະຟື້ນ ຍາດກັນກິນ. ນ້ອຍຄິດວ່າຊິບໍ່ລອດແລ້ວ ຕົວນ້ອຍ ໃຫຍ່ 16 ໂຕ ໃຫຍ່ໄວໆແດ່ລູກເອີຍ ພໍໄດ້ເງິນນີ້ນະ ຊື້ຫົວອາຫານເດືອນລະສອງສາມໝື່ນ. ໝູ 16 ໂຕພີ່ນ້ອງ. ອັນນີ້ຂີ້ມັນເຮົາກໍບໍ່ໄດ້ຖິ້ມນະ ເຮົາສ່ວນໃສ່ນີ້ໄວ້ ໃສ່ຫຼໍ້. ໝູແມ່ໜຶ່ງເອົາໄປສົມພີ່ນ້ອງ ແມ່ນີ້ນະເບິ່ງເປັນຕາຕິດແລ້ວນີ້ນະ ໝູອີແມ່ນີ້. ຖ້າແມ່ນຕິດນີ້ຊິໄດ້ຢູ່ຫວ່າງເດືອນໃດເຮີ້ຍ? ຕິດເດືອນນີ້ ຕິດກະຕອນນີ້ໄດ້ເດືອນເນາະ ເດືອນສອງ ເດືອນສາມ ເດືອນສາມ ເດືອນຫົກ ເດືອນເຈັດ ຍາມນາ ຍາມນາອີກແລ້ວ ລູກຍາມນາຍາກອີກແລ້ວພີ່ນ້ອງ. ຖືກຊ່ວງດຳນາໄດ້ເຮີ້ຍ ໄດ້ຍາມນາຍາກແຫຼະ. ປະມານເດືອນຫົກພີ່ນ້ອງ ເດືອນຫົກໄດ້ ເດືອນຫົກນະ ຄັນໄດ້ເດືອນ 6 ຍັງວ່າຍັງບໍ່ທັນໄດ້ດຳນາ, ຄັນດຳນາຍາກແລ້ວ ເຖົ້າໝູ່ຈັກຊິລົງດຳນາ ຍາກລູກອີກ. ທັງກໍກິນຫົວອາຫານໄດ້ສະບາຍ ຊຸເພິ່ນໄດ້ມີຄອກນອນ. ເບິ່ງແດ່ ອຸ່ນບໍ່ລູກບໍ່? ປາດ ນອນສັ່ນໜາວຍຶກໆ ໂອ້ຍ. ຂະໜາດເຂົາມາໃຕ້ໄຟຫັ້ນເດ້ ພາກັນສັ່ນໜາວ ແລ້ວຊິໄປຫາຜ້າມາໃສ່ໃນນີ້ ນີ້ມັນລົມລອດໄດ້ ໂອ້ຍ. ໂຕນີ້ໃສ່ມັນເປັນຫຍັງເຮີ້ຍ? ມັນແຫ້ງແລ້ວ ແຂງແລ້ວ ແຫ້ງແລ້ວ. ບໍ່ເປັນຫຍັງ ຖ້າມັນແຂງມັນແຫ້ງ ມັນ ກຳລັງເລີ່ມໃຫຍ່ ກຳລັງເລີ່ມເຫຼື້ອມມອງໆຂຶ້ນ. ລູກເຈົ້າເອີຍ ເບິ່ງຄວາມແຕກຕ່າງ ໝູສອງສາຍກັບໝູສາມສາຍ. ໄອ້ໝູສອງສາຍນີ້ພີ່ນ້ອງ ໃຫຍ່ໄວ ແລະ ສາເຫດທີ່ເຂົາເຈົ້າເອົາໝູແມ່ພັນເລືອດຮ້ອຍມາແຕ່ໄທນະ ຄືມັນໃຫຍ່ໄວ. ມັນຊິຕ່າງກັນໂລດກັບໝູຫຼາຍສາຍ. ຊຸມນັ້ນນາງໃຫຍ່ ແຕ່ບາດສັດມັນສັດບາດດຽວນັ້ນນະ. ແມ່ນ ເພາະມັນສັດໃຫຍ່ແຮງ ຕົວໝູສອງສາຍນີ້ 30 ປາຍໂລເລີຍເດ້ພີ່ນ້ອງ ຢູ່ໃນກ່ອງ ບໍ່ແມ່ນນ້ອຍເດ້ 30 ປາຍ. ເອົາອອກຂຸນກ່ອນ ຊຸມນັ້ນນະ 3-4 ມື້ນີ້ແຫຼະ. ບໍ່ 4-5 ມື້ບໍ່? ປະມານທິດ ປະມານອາທິດໜຶ່ງແຫຼະ. ໂຕນີ້ໃຫຍ່ແຮງ ມັນຢູ່ ມັນອີ່ຫຼີເປັນ 10 ມື້ພຸ້ນພີ່ນ້ອງ ກາຍເປັນ 10 ມື້ພຸ້ນ. ລ້ຽງພໍໄດ້ແຍງ ແຕ່ລະຄົນກະມີວຽກມີໜ້າທີ່ຂອງໃຜຂອງມັນພີ່ນ້ອງ ມີແຕ່ສະລອຍນີ້ແຫຼະ ຕ່າງໝູ່ ລ້ຽງໝູ. ລ້ຽງໝູນີ້ ມື້ໜຶ່ງສາມເວລາເດ້ພີ່ນ້ອງ ບໍ່ຍາກກໍຄືຍາກເດ້ ເຮົາຊິໄປເຮັດວຽກຢ່າງອື່ນນີ້ ຖ້າເຮົາບໍ່ມີເວລາຄົວໝູນີ້ບໍ່ໄດ້ພີ່ນ້ອງ. ຄົນເຂົາເຈົ້າລ້ຽງຫຼາຍໆ ເຂົາເຈົ້າຈົນບໍ່ໄດ້ເຮັດນາພຸ້ນນະ ລ້ຽງໝູນີ້ນະ. ເພາະຈັກຊິເອົາເວລາໃດຫັ້ນເດ້ພີ່ນ້ອງ ຄັນເຮັດນາ ເຂົາເຈົ້າລ້ຽງຫຼາຍ ເຂົາເຈົ້າບໍ່ໄດ້ເຮັດນາໃດ. ແຕ່ບາງຄົນເຂົາເຈົ້າກໍລ້ຽງ ເພາະວ່າເອົາຂີ້ໝູໄປໃສ່ນາ ເຂົາເຈົ້າກໍຈ້າງຫັ້ນເດ້ ເຂົາເຈົ້າບໍ່ໄດ້ດຳເອງ ເຂົາເຈົ້າຈ້າງ. ຄັນເຮົາໄດ້ຟາມໃຫຍ່ກໍບໍ່ມີເວລາເຮັດນາອີ່ຫຼີນະ. ກໍໄດ້ເຮັດເນາະ ເພາະວ່າເຮົາກໍຈ້າງຢູ່ແລ້ວ ເວລາດຳມັນກໍແປັບດຽວມັນກໍແລ້ວຫັ້ນເດ້ພີ່ນ້ອງ ໄຄກວ່າເຮົາຊື້ຢູ່ ເຮົາມີຂີ້ໝູເນາະ. ເຮົາເກືອແຕ່ເຊົ້າກໍແລ້ວໄວພີ່ນ້ອງ ມັນບໍ່ວົນເດ້ ເຮົາເກືອແຕ່ເຊົ້າ. ບາງມື້ກໍເຊົ້າ ບາງມື້ກໍສວຍ ນອນບໍ່ອີ່ມນຳລູກນັ້ນແຫຼະ. ບໍ່ອອຍແລ້ວເກືອ ມື້ອື່ນເນາະ ຊິໄດ້ໄປຫາໝໍແລ້ວພີ່ນ້ອງ. ພັດຝົນ ພັດໜາວ ຊິໄປຫາໝໍເທື່ອໃດນະໜາວ. ສະລອຍຊິໄປກວດ ສະລອຍເຈັບໃນທ້ອງແຫຼະ. ເຮົາຟ້າວເຮັດວຽກໂພດ ຄິດວ່າເຈົ້າຂອງເຊົາ ໄປຫາໝໍກວດຄືນ ຈັກຊິເປັນຈັ່ງໃດ. ໂອ້ຍ ຍ່າງກໍຍັງເຈັບພີ່ນ້ອງ ແຕ່ວ່າເຮົາກໍເຮັດນັ້ນເຮັດນີ້ຢູ່. ຊຸມໂຕທີ່ໃຫຍ່ໆ ສີຂາວນະ ຄືເອົາມາແຕ່ໝູສະລອຍເດ ມາໃສ່ກັນ ຕອນນັ້ນມັນນ້ອຍ ມັນເຈັບທ້ອງ ມັນຢອດຂີ້ປ່ອງ ເອົາມາໃສ່ແລ້ວມັນຊັດບາດນີ້ເດ. ໂຕນີ້ກັບໂຕນະ ສາມໂຕ ກັບຈັກໂຕໃດອີກບໍ່ເຮີ້ຍ? ນີ້ກັບໂຕນີ້ພີ່ນ້ອງ ມັນຊິຕ່າງໂລດດອກ ໝູສອງສາຍກັບສາມສາຍ ເຮົາແນມເບິ່ງນະເນາະ. ເດ້ ໂຕນີ້ໂຕໜຶ່ງນີ້ ໂຕນີ້ໂຕໜຶ່ງນີ້ ບັກໜັງບາງນີ້. ແມ່ນຊະບໍ່? ແມ່ນໆ ນີ້ ແມ່ນບໍ່ໂຕນີ້? ມັນຊິໂຕຂາວໂລດ. ໂຕນີ້ແຫຼະ ນີ້ແມ່ນແນະນຳວ່າ ສະອອນດອກຜັກຕິ້ວພີ່ນ້ອງ. ເບິ່ງແດ່ ກຳລັງເປັນດອກ. ອັນນີ້ດອກຜັກຕິ້ວມົນເດ້. ໂອ້ຍ ລົມໜາວອີ່ຫຼີ. ວ່າຊິມາເກັບດອກກະໂດນ ມັນບໍ່ທັນໄດ້ຫຼົ່ນພີ່ນ້ອງ. ມັນຫຼົ່ນຍັງບໍ່ຫຼາຍເນາະ ກົກນີ້. ເບິ່ງແດ່ ຍ່າງໄປເກັບດອກກະໂດນກ່ອນ. ໃບກະໂດນປົ່ງກໍສະບາຍແຫຼະພີ່ນ້ອງ ໃຫ້ໝູນ້ອຍກິນ. ດົກໆ ໃນຫົວເຮືອນນີ້ ເບິ່ງແດ່ ເຕັມຢູ່. ໝູມັນມັກກິນເດ້ນີ້. ລົດຊາດມັນກໍຊິອອກຜາດໆ ນີ້ແຫຼະພີ່ນ້ອງ. ເຮົາຊິເກັບເອົາດອກກະໂດນໄປໃຫ້ໝູກິນ ມັນຊິໄດ້ບໍ່ເຈັບທ້ອງປານໃດເນາະ. ນີ້ ລືມຖືຂາກ້ອງມາພີ່ນ້ອງ. ຝົນຕົກເດ້ຕອນນີ້ນະ ຂຶ້ນ ຝົນຕົກລົງມາຍິບໆແລ້ວ. ຊິແຮງຢູ່ບໍ່? ໄປຕົກບ່ອນອື່ນຄືຈັ່ງແຮງແທ້. ຟ້າຝົນມາແລ້ວພີ່ນ້ອງ ເຢັນຕອນນີ້ນະເນາະ ປະມານ 12 ອົງສາ 13 ອົງສານີ້ແຫຼະ. ເຂົ້າມາຄອກໝູອີກກ່ອນ ຈັກຊິແຮງສ່ຳໃດພີ່ນ້ອງ. ເຂົາເຈົ້າຝົນຊິຕົກຮອດວັນທີອັນນະ ວັນທີ 6 ຫາວັນທີ 9 ພຸ້ນ. ໜາວ ໜາວ ໜາວ. ໄດ້ແລ້ວເຮີ້ຍ ຜ້າມາໃສ່ຄອກໝູໜ້ອຍ. ບໍ່ ອ້ອຍຊິສັກຢາ ກໍເລີຍເຂົ້າມາອັນຄອກໝູ ມາຈັບໝູໃຫ້ລາວ. ລາວສັກຜູ້ດຽວ ລາວສັກຍາກ. ເອີຍ ຈັບດູ. 6 ມື້ 7 ມື້ເລີຍ. ຮະ ເຮີ້ຍ ມັນກໍໄດ້ 7 ມື້ນີ້. ແມ່ນາງ ໂອ້ຍ ຕົວແມ່ເບີເລີ ບໍ່ໄດ້ຕອດຫຳພີ່ນ້ອງ. ສະບາຍ ສະບາຍ ແຕ່ໝູມັນກໍຊິບໍ່ ມັນບໍ່ໃຫຍ່ຄືອັນໝູຕົວເຖິກ. ນີ້ສັງເກດ ໃຫຍ່ຢູ່ ແຕ່ວ່າ ຫາກບໍ່ຖືກຕົວເຖິກ ນ້ຳໜັກບໍ່ດີວ່າຊັ້ນຊະ. ອໍ ໄປເກັບດອກກະໂດນມາ. ແມ່ອາລິດເພິ່ນໄປເກັບດອກກະໂດນມາ ແຕ່ພໍ່ບໍ່ເຫັນ. ດອກກະໂດນກະຜາດ ແຕ່ບໍ່ທໍ່ເປົ້າ. ມັນມັກກິນ ເຄີຍເອົາກ້ວຍໃຫ້ມັນກິນນະ. ໝູລຸ້ນກ່ອນບໍ່ຄ່ອຍກິນເລີຍ. ແມ່ນ ໝູຊຸດນີ້ກິນເບິດ ອີ່ຫຍັງກະບໍ່ລ້ຽງ. ຖ້າເຄີຍກິນແລ້ວກະ ຫຍ້ຳ ຄອງເຮົາເດ້. ເປັນຫຍັງໝູຕົວນັ້ນ? ກິນອີ່ມແລ້ວນອນ. ແມ່ນບໍ່? ໂອ້ ຄັນຝົນຕົກແບບນີ້ນະ ໝູກໍຊິປັບສະພາບອາກາດບໍ່ທັນຄືກັນ. ຊິເປັນປອດເປັນໄອເດ້ບາດນີ້. ເປັນປອດເປັນໄອ ມັນເຢັນ. ຍາກເດ້ພີ່ນ້ອງ ລ້ຽງໝູ. ເປັນປອດເປັນໄອເປັນໄຂ້ຄືຄົນນີ້ແຫຼະ. ຄັນຍາມຮ້ອນບັດສ່ຽງເປັນໂລກເປັນໄພອີກຄືເກົ່າ. ຮ້ອນແຮງ. ຖອກທ້ອງໝູຫັ້ນນະ ໂລກອະຫິວາໝູນະ ເຂົ້າແລ້ວບໍ່ມີຢາຮັກສາໃດ ຄືຕາຍ. ມີແຕ່ຮັກສາເບື້ອງຕົ້ນ ມັນເປັນໄຂ້ກໍສັກຢາດີໄຂ້ຊີ້ນະ ມັນໄອກໍຄືສັກຢາດີໄອ. ອັນນີ້ນາງອັນ ໃຫ້ເພິ່ນແດ່ນາງ ອັນນີ້ມາມີຕັງອີ່ແມ່ ມີເຂົ້າໄປນະເຮີ້ຍ. ໂອ້ ນີ້ແຫຼະເພິ່ນຢາກເຈັບນະພີ່ນ້ອງ ແມ່ອາລິດນີ້ແຫຼະ. ເອີ ຢຽບຕີນພວງອັນນີ້ ນັ້ນ ລູກເພິ່ນຢຽບຕີນແນ່. ກິນ ມັນບໍ່ແມ່ນຫັ້ນເນາະ ມັນກໍອອກບໍ່ໄດ້ເນາະ. ກິນເບິດທຸກຢ່າງພີ່ນ້ອງ ໝູຊຸດນີ້ນະ ເບິ່ງແດ່ ເບິ່ງເພິ່ນໃຫ້ເກືອລູກໆເພິ່ນ ອີກປະມານອັນ 10 ມື້ຫຼືຈັ່ງໃດນະພີ່ນ້ອງ ບໍ່ ຈັ່ງຊິສີດອັນຢາຖ່າຍທ້ອງໃຫ້ເພິ່ນເນາະ ຈັ່ງຊິສີດລົງວິຕາມິນໃໝ່ອີກຮອບ ໃຫ້ເພິ່ນຄົບ 2 ເດືອນກ່ອນ ຫາກະເດືອນປາຍ. ເພິ່ນເຈັບທ້ອງເກືອບເບິດຊຸໂຕພຸ້ນໃດ໋ ສີດຢາໃຫ້ 3 ມື້ຈັ່ງໄດ້ເຊົາ. ຊິເລືອກສີດເອົາໂຕເຈັບທ້ອງບັດນີ້ພີ່ນ້ອງ. ເອົ້າ ຝົນຈະຕົກອັນນີ້ເນາະ. ຕົກແລ້ວ ເລີຍ ຮຽບຮ້ອຍເລີຍ. ແປກໆ ແຊງໆ ໄດ້ພີ່ນ້ອງ ໄດ້ຖ້າລຸ້ນ. ຝົນຕົກນະ ອັນນີ້ໃຫ້ກະຕຸ້ຍຂຶ້ນແດ່ເນາະ. ເລີ່ມເບັ່ງນົມກໍສົງໄສຊິຕິດ. ເອົາເກືອຫຼາຍໆ ທີ່ພາມຈັ່ງຊິໄດ້ໂຕໃຫຍ່ ຈະອ້ວນສະເໝີກັນ ຖ້າແມ່ມັນສົມບູນ. ເກັ່ງ. ຄັນເອົາເກືອບໍ່ສະໝ່ຳສະເໝີແລ້ວ ລູກມັນເນາະ. ສາມແມ່ນີ້ພໍດີພີ່ນ້ອງເອີຍ ຄັນຫຼາຍກວ່ານີ້ກໍບໍ່ໄຫວ ບໍ່ໄຫວຄືບໍ່ມີຄອກຄຸນ ແລະອີກຢ່າງກໍມັນຊິເກີນກຳລັງເຮົານະພີ່ນ້ອງ. ເຮົາຊິບໍ່ຢາກຂາຍເດ້ ເຈົ້າຢາກຄຸນ ເສຍດາຍລູກໝູອັນນີ້. ເພາະໝູບໍ່ໄດ້ຊື້ ເອົາໄວ້ໝູແມ່ພັນອີກໂຕກໍເອົາໄວ້ປີໜ້າຊະພີ່ນ້ອງ ເອົາໄວ້ປີໜ້າ ຫຼືວ່າມີກຳລັງເນາະ ມີທຶນ ໄວ້ມີບ່ອນຂະຫຍັບຂະຫຍາຍ ແມ່ນ ເອົາພຸ້ນແຫຼະ. ແຕ່ວ່າຊິຄຸນເພີ່ມນະຍາກແລ້ວ. ຄັນແມ່ນໄດ້ບ່ອນຄອກໃໝ່ນະ ຢູ່ນີ້ນະ ສາວລອຍຊິລ້ຽງແມ່ພັນມັນ ມັນຈັ່ງບໍ່ເໝັນ. ໃຊ່ ມັນຈັ່ງຊິບໍ່ເໝັນ ແລ້ວມັນໃກ້. ແມ່ນ. ເຮົາຢູ່ນີ້ ເອົາໄວ້ແຕ່ແມ່ພັນ ຖຽງນີ້ ພໍລູກມັນອອກແລ້ວກໍເອົາໄປຄອກຄຸນເນາະ. ບາງທີກໍລົມໂຊຍມາ ບໍ່ ມັນເປັນໝູຂຸນນະ ເຮົາໄປຄຸນຢູ່ພຸ້ນຊະ ມັນຈັ່ງໃດ ຖ້າແມ່ນ ຄັນເຮັດກໍເຮັດແຕ່ຄອກຄຸນຢູ່ພຸ້ນ. ໝູແມ່ພັນມັນບໍ່ຄ່ອຍເໝັນດອກພີ່ນ້ອງ ມັນກິນຮາມ. ລູກເພິ່ນ ເມື່ອຢູ່ບ້ານກໍໄດ້ທ່ຽວມາເກືອຄືເກົ່າ ຄືແຕ່ກີ້ເນາະ. ແມ່ນ. ຕອນນີ້ກໍຍັງເພິ່ງໃບບຸນນັ້ນ ບ່າວມີກັບອັນແມ່ນ້ອງເມຍເນາະ. ໃຄແດ່ແຕ່ເຮົາມີອັນພໍ່ເຖົ້າແມ່ເຖົ້ານີ້ແຫຼະພີ່ນ້ອງເອີຍ ເຈົ້າຊ່ອຍ. ເອີຍ ມີຕັງ ໄປສັກຢາ ຮະ ສັກຢາ. ຍາດກັນກິນນົມບາດນີ້ ໝານໄດ໋ນີ້ພີ່ນ້ອງ ເກົ້າໂຕ ແມ່ທຳອິດ 94 ໂອ້ຍ ມັນກໍອອກຄັກອອກແນ່ໄດ໋ໂລດ ຕອນເລກໄທນະແມ່ ນາງຜູ້ຍິງກໍສີ່ ໂຕແມ່ເບິດເລີຍ. ແມ່ມັນຮູ້ຄວາມລ້ຽງລູກເປັນໂຕນີ້ ຍາດກັນກິນນົມບາດນີ້ ໂອ້ຍ ມີແຕ່ຍາດນົມກັນ ຍາດເຕົ້າກັນ. ໂຕໃດໄດ້ກິນນົມຄາໜ້າ ມັນຊິຕຸ້ຍໄວໝູ. ເບິ່ງນີ້ນາງນ້ອຍໆສີທອງນະເກັ່ງກວ່າໝູ. ພຸ້ນ ນາງທຸງທອງຊື່ເພິ່ນນະ. ຈັກເພິ່ນເລັດລອດມາໄດ້ສີບໍ່ຄືໝູແໝ. ມັນເປັນຕາຊັງແຮງພີ່ນ້ອງ. ໂອ້ ທັງລົມທັງເຢັນເດ້ຕອນນີ້. ແມ່ກໍຈັກລຸກຂຶ້ນໄປຫຍັງ ບໍ່ໃຫ້ກິນແລ້ວ. ຈັກໜ້ອຍແລ້ວມັນໃຫຍ່ນີ້ ແມ່ແຮ່ງຊິໝຸນໝັດພີ່ນ້ອງເອີຍ. ຫູກໍໃຫຍ່ໆ. ລ້ຽງລູກດີແຮງ ໝູຕົວນີ້ນະ ຕິດໃຈເລີຍ. ໃຄແຕ່ເຮົາບໍ່ຂາຍ ເອົາໄປປົວ. ໃຄຊ້ຳມັນໄດ້ລູກສອງເທື່ອແລ້ວ ມັນສົມບໍ່ຕິດພີ່ນ້ອງ. ປົວເບິດເງິນເປັນເທົ່າໃດ? ເງິນເກືອບ 2000. 2000 ມັນເສຍຄ່າຫາໝູຫາ ໄດ້ເສຍເວລາ ໝົດຫຼາຍຢູ່. ໝູຫູໃຫຍ່ເດ້ ເພິ່ນກໍຂຶ້ນມາຄອກເພິ່ນເດ້ພີ່ນ້ອງ ຮູ້ຈັກເດ້. ເວລາເຮົາປ່ອຍແລ້ວກໍແລ່ນລົງໄປຫາແມ່ ແມ່ບໍ່ໃຫ້ກິນແລ້ວນີ້ນະ ຂຶ້ນມາຄອກ ກິນແປັບດຽວໜຶ່ງເຮີ້ຍ. ຮູ້ຈັກໄປແຫນນ້ຳລະໄດ໋ອ້ອຍ ແມ່ເພິ່ນກໍບໍ່ໄດ້ເດີເດ້ ເອົາໄມ້ໄປບອງໃສ່ ຂາເພິ່ນບໍ່ເຖິງ ເພິ່ນກໍຮູ້ຈັກໄປແຫນນ້ຳ ໄປກິນນ້ຳ. ສະຫຼາດເດ້ໝູນ້ອຍ. ແມ່ຢາກ ເນາະ ເພິ່ນລ້ຽງລູກດີເນາະ. ໝູເຕີງໆ ໝູເຕີງ. ໜາວກໍຢູ່ຍາກ ຮ້ອນກໍຢູ່ຍາກ ມັນກໍໄດ້. ແຕ່ວ່າໝູໄດ້ ຄັນມັນໜາວນະ ມັນຢາກຕາຍໜາວ ແບບວ່າມັນນານໃຫຍ່ ມັນບໍ່ຢາກສັດ ໝູນ້ອຍນະພີ່ນ້ອງ ມັນໜາວ ມັນນານແຂງໂຕ. ຖ້າຍາມຮ້ອນນະ ມັນແຂງແຮງໄວ. ໃສ່ດອກໄຟອຸ່ນໃຫ້. ອີ່ມລະບໍ່? ກິນບໍ່ເບິດຊ້ຳ ເກືອຫຼາຍໂພດ. ມື້ອື່ນກິນເຂົ້າເຊົ້າແລ້ວ ເກືອໝູແລ້ວນີ້ ພີ່ນ້ອງຈັ່ງຊິຂຶ້ນສະຫວັນ ແລ້ວກະຊິໄດ້ເອົາລູກໄປນຳແຫຼະ ໃຫ້ປ້າແຫຼດລະໄປນຳ ພໍໄດ້ອຸ້ມປ່ຽນເດ້. ໝານ້ອຍ ຄຸມຕາດຳເວີຍ ບໍ່ໄດ້ຫຼັບໄດ້ນອນບໍ່? ໂຕສັ່ນໆ ໜ້າສັ່ນໆ ເຫັນລະຄັນແຂ້ວ ຄັນແຂ້ວ ງູນ້ອຍກໍໄດ້ ເນາະ. ເກືອບ ມື້ນະເກືອບເປັນຕາຍ ເພິ່ນເຂົ້າໄປໃນຮ່ອງອັນນີ້ ອອກບໍ່ໄດ້. ເຈົ້າບໍ່ໄດ້ມັດໄມ້ບໍ່ເຮີ້ຍນີ້? ມັດໄມ້ເບິດ ບໍ່ມີທາງອອກຊິເນາະ ແມ່ນບໍ່ກັດແຂ້ວຕາຍ. ຍ່ຽວ ຮູ້ຈັກບ່ອນຍ່ຽວແລ້ວນີ້ເນາະ. ເຮັດອີ່ຫຍັງອັນນັ້ນນະ? ແມ່ນພາຍ່ຽວ ແມ່ນພາຂີ້ບ່ອນນັ້ນ ມັນກໍໄປຂີ້. ມັນຍ່ຽວ. ໂອ້ ສະອາດເວີຍ. ແມ່ມັນໃດ ເຄີຍເປັນນຳແມ່ໃດ. ແມ່ນ ແມ່ສອນພາຂີ້ທົ່ວທີບ ຂີ້ທົ່ວທີບ. ຢ່າຮ້າຍກັນ ຢ່າຮ້າຍກັນ. ຄັນແຂ້ວເດ້. ຄູ່ມື້ນີ້ຄົນລ້ຽງໝູຫຼາຍໆເນາະເນາະ. ແມ່ນ. ຄົນເລີ່ມລ້ຽງໃໝ່ນະ ຫຼາຍແຮງອີ່ຫຼີພີ່ນ້ອງ. ມັນເປັນອາຊີບທີ່ແບບວ່າໝັ້ນຄົງບໍ່? ກໍໝັ້ນຄົງກວ່າ ກໍພໍໄດ້ໃຊ້ນຳມັນນະເນາະ. ທີ່ແນ່ໆກໍຄືມັນບໍ່ຄ່ອຍຫຼຸບນະພີ່ນ້ອງ ເຂົາກໍເລີຍລ້ຽງກັນຫຼາຍຢູ່ ຄື ຈັກຊິເຮັດອາຊີບຫຍັງໃຫ້ເດ້ພີ່ນ້ອງ ນອກຈາກລ້ຽງໝູ ພໍໄດ້ເປັນກ້ອນແດ່ ແຕ່ວ່າເຮົາກໍໃຊ້ຄວາມອົດທົນ ຄວາມພະຍາຍາມແຫຼະ ເພື່ອຊິໄດ້ຂາຍ 4 ເດືອນ 5 ເດືອນ 6 ເດືອນ. ແລ້ວແຕ່ດວງໃຜດວງມັນເດ້ ລາຄາຂຶ້ນລາຄາລົງ ຄ້າຍໆຖືກຊ່ວງລາຄາແພງກໍດວງດີໄປ. ເຮົາຈັກຊິທັນຫຼືບໍ່? ທັນຢູ່ເຮົານະ ສົງການ ຄັນຢູ່ຫຼັງສົງການໄປນະ ບໍ່ທັນ. ພີ່ນ້ອງຈ້າ ດຽວມາຮອດນີ້ກໍຊິໄດ້ເກັບພາບບັນຍາກາດໄວ້ສ່ຳນີ້ເດີ. ມື້ນີ້ອັບເດດຊີວິດປະຈຳວັນ ໜາວ ຝົນກໍຕົກພີ່ນ້ອງ. ສະບາຍດີນ້ອງອີຫຼອຍ. ສະບາຍດີ. ສະບາຍດີ ທຸງທອງ ນາງທຸງທອງ. ສະບາຍດີ ນາງທຸງທອງບໍ່ນີ້? ທຸງທອງ ຫຼື ນາງໂພຄຳ.